ລິບນີ້ເນາະ ເຮົາຈະມີເລື່ອງລາວຫຼາຍຢ່າງທີ່ຈະມາເວົ້າໃຫ້ທຸກຄົນໄດ້ຟັງເນາະ. ຊ່ອງເກົ່າຖືກລົບ ກໍເລີຍໄດ້ຕັ້ງຊ່ອງໃໝ່ຊ່ອງນີ້ນີ້ແຫຼະ ຊື່ຊ່ອງບ່າວຍືງ. ບ່າວຍືງກໍຮູ້ສຶກເສຍໃຈແຮງ ຊ່ວຍເປັນຫູເປັນຕາ ຊ່ວຍເປັນກຳລັງໃຈໃຫ້ບ່າວຍືງເນາະ. ແລ້ວກໍຕ້ອງຂໍຂອບອົກຂອບໃຈທຸກໆ FC ເນາະ ທີ່ຄອຍໃຫ້ກຳລັງໃຈມາຕະຫຼອດ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ແລ້ວກະມື້ນີ້ກະພາລູກພາເມຍເຂົ້າມາໃນໄຮ່ຄືເກົ່າແຫຼະ ວ່າອາຊີບຂອງເຮົາກະອາຊີບຊາວໄຮ່ຊາວນາ ກະຕ້ອງໄດ້ເຂົ້າໄຮ່ເຂົ້ານາຕະຫຼອດ. ແລ້ວກະສຳລັບມາມື້ນີ້ ຫຼືວ່າຄລິບນີ້ເນາະ ເຮົາຈະມີເລື່ອງລາວຫຼາຍຢ່າງທີ່ຈະມາເວົ້າໃຫ້ທຸກຄົນໄດ້ຟັງເນາະ. ບັດນີ້ເຮົາຊິມາເວົ້າເລີຍເນາະ. ຂໍ້ທີໜຶ່ງກະແມ່ນເຮົາຊິເວົ້າເລື່ອງກ່ຽວກັບທີ່ບ່າວຍືງນີ້ຫ່າງຫາຍເນາະ ທີ່ທຸກຄົນກະບໍ່ໄດ້ເຫັນ ກະຄືເຮົາຊິມາເວົ້າໃນເບື້ອງກ່ອນເນາະ ກະຄືໃນ 3-4 ມື້ທີ່ແລ້ວນີ້ເນາະ ກະຄືຊ່ອງຂອງບ່າວຍືງນີ້ຖືກລົບເນາະ ຊ່ອງເກົ່ານີ້ແຫຼະ ຊ່ອງເກົ່າຖືກລົບ ກະເລີຍໄດ້ຕັ້ງຊ່ອງໃໝ່ຊ່ອງນີ້ນີ້ແຫຼະ. ແລ້ວກະສຳລັບຊ່ອງໃໝ່ນີ້ກະຊື່ທີ່ເຮົາເຮັດຊ່ອງໃໝ່ນີ້ກະແມ່ນຊື່ແບບດຽວກັນກັບຊ່ອງຕົວເກົ່ານັ້ນແຫຼະ ຊື່ຊ່ອງບ່າວຍືງ. ສຳລັບຊ່ອງໃໝ່ອັນນີ້ເນາະ ກະຊ່ອງອັນນີ້ກະແມ່ນມື້ວານຂ້ອຍຫາກະຕັ້ງໃໝ່ ຊ່ອງໃໝ່ອັນນີ້ແຫຼະ. ຖືວ່າທຸກຄົນກະເຂົ້າມາເບິ່ງໃນຊ່ອງນີ້ແຫຼະ ແລ້ວກະພິມຄົ້ນຫາຊື່ຊ່ອງກະແມ່ນບ່າວຍືງ ຄືໃນຊ່ອງກ່ອນໆ ຊ່ອງໂຕທີ່ຫາຍໄປແລ້ວ ຫຼືວ່າລົບໄປແລ້ວ. ບັດນີ້ເຮົາຊິມາເວົ້າເລື່ອງບັນຫາທີ່ຊ່ອງຂອງເຮົາມັນຫາຍເນາະ ກໍຄືໃນ 3-4 ມື້ທີ່ແລ້ວເນາະ ກໍຄືໃນວັນທີ 26 ມິຖຸນາຍົນນີ້ເນາະ ບ່າວຍືງກະເຮັດຄລິບປົກກະຕິນີ້ແຫຼະ ກັບເມຍນີ້ ຖ່າຍຄລິບຕາມຊີວິດປະຈຳວັນ. ບ່າວຍືງກະລົງຄລິບ ບັດນີ້ເວລາ 2 ໂມງນີ້ແຫຼະ ບ່າວຍືງກະຍ່າງອອກແຕ່ບ້ານໄປລົງຄລິບເນາະ. ພໍດີບ່າວຍືງກະເປີດໂທລະສັບມາເນາະ ພໍດີຄລິກເບິ່ງໃນແອັບຢູທູບ ປາກົດວ່າເຂົ້າແນວໃດກະເຂົ້າບໍ່ໄດ້ ຄລິກແນວໃດກະເຂົ້າບໍ່ໄດ້. ໂອ້ ບ່າວຍືງກະຕົກໃຈ ພໍດີບ່າວຍືງກະເຂົ້າໄປເບິ່ງໃນຈີເມວເນາະ ທີ່ເຂົາເຈົ້າສົ່ງມາເນາະ ເພາະວ່າບ່າວຍືງກະເຫັນມີການແຈ້ງເຕືອນໃນຈີເມວ ກະເລີຍເຂົ້າໄປເບິ່ງໃນຫັ້ນເນາະ. ພໍດີບ່າວຍືງກະເຫັນຂໍ້ຄວາມທີ່ເພິ່ນແຈ້ງມາ ບ່າວຍືງກະເບິ່ງ ເຂົາແຈ້ງວ່າຊ່ອງຂອງບ່າວຍືງນີ້ຖືກນຳອອກແລ້ວຈາກຢູທູບຢ່າງຖາວອນ. ບ່າວຍືງກະຮູ້ສຶກຕົກໃຈ ປາກຫຍັງບໍ່ອອກ ຄິດຫຍັງບໍ່ອອກເລີຍ ມີແຕ່ອ່ານເບິ່ງລາຍລະອຽດເຂົາແນະນຳຢູ່ໃຫ້ ຢູ່ໃນຂໍ້ຄວາມຫັ້ນເນາະ. ເຂົາເຈົ້າວ່າຊ່ອງບ່າວຍືງນີ້ແມ່ນລະເມີດຫຼັກເກນຊຸມຊົນເນາະ ແຕ່ເຂົາເຈົ້າບໍ່ໄດ້ບອກແບບເຈາະຈົງວ່າເຮົາຜິດອັນນີ້ອັນນັ້ນເນາະ ມີແຕ່ເຂົາຈະບອກວ່າເຮົາຜິດຫຼັກເກນຊຸມຊົນ ກໍເລີຍເຂົາຈະເອົາຊ່ອງບ່າວຍືງຫັ້ນນຳອອກເນາະ. ບ່າວຍືງກໍບໍ່ຮູ້ວ່າສາເຫດຫຍັງທີ່ບ່າວຍືງເຮັດຜິດອີ່ຫຍັງຕ່າງໆເນາະ ມີແຕ່ເຂົາບອກວ່າບ່າວຍືງນີ້ຜິດຫຼັກເກນຊຸມຊົນ ເພາະສະນັ້ນເຂົາຈຶ່ງນຳອອກຊ່ອງຂອງບ່າວຍືງ. ຫຼັງຈາກນັ້ນບ່າວຍືງກະເຮັດຫຍັງບໍ່ໄດ້ແຫຼະ ເຂົ້າຢູທູບສະຕູດິໂອກະບໍ່ໄດ້. ບັນຫາທີ່ຫັ້ນແຫຼະ ຂ້ອຍເລົ່າເລີຍລາຍລະອຽດເນາະ. ຫຼັງຈາກນັ້ນກະ ຂ້ອຍກະກັບບ້ານ ຄິດອີ່ຫຍັງກະບໍ່ອອກ ພໍດີຂ້ອຍເຂົ້າໂທລະສັບຫັ້ນ ຈະມີເຄສໜຶ່ງອີກ ຂ້ອຍເຫັນມັນມີຂໍ້ຄວາມມັນແຈ້ງເຕືອນອີກເນາະ ມັນມີບຸກຄົນທີ່ມາລົງຊື່ເຂົ້າໃຊ້ໃນບັນຊີຂອງບ່າວຍືງ ເຂົາລົງໃຊ້ ບ່າວຍືງກະໄດ້ນຳອອກຈາກລະບົບເນາະ ທີ່ເຂົາເຈົ້າລົງນຳໃຊ້ບັນຊີຂອງບ່າວຍືງເນາະ ຂ້ອຍນຳອອກແລ້ວ. ພໍດີແຕ່ຫັ້ນກະບ່າວຍືງກະ ຫຼັງຈາກມື້ທີສອງ ບ່າວຍືງກະນຳອອກແລ້ວ ກະພໍດີທ່ຽງມາ ຂ້ອຍກະໄປຫາຂໍ້ມູນຕ່າງໆນີ້ແຫຼະ ເພື່ອຈະຕິດຕໍ່ທາງທີມງານຢູທູບນີ້ແຫຼະ. ພໍດີບ່າວຍືງກະຕິດຕໍ່ ແລ້ວກະສົ່ງຄຳຂໍຮ້ອງ ຄຳອຸທອນ ກະຄືຄຳອຸທອນນີ້ແຫຼະ ສົ່ງຂໍ້ມູນຕ່າງໆທີ່ເຮົາສາມາດຢືນຢັນໄດ້ ສົ່ງໄປແລ້ວນີ້ ຫຼັງຈາກສົ່ງໄປແລ້ວນີ້ ເຂົາກະມີຂໍ້ຄວາມສົ່ງກັບອີກ ວ່າໃຫ້ລໍຖ້າ 2 ມື້ເນາະ ເຂົາຈະຕອບກັບຜົນວ່າຊິເປັນແນວໃດ ໄດ້ຫຼືບໍ່ໄດ້ ກະລໍຖ້າເບິ່ງ. ພໍດີບໍ່ເຖິງມື້ເນາະ ປະມານ 4 ແລງໆມາ ບ່າວຍືງກະເຂົ້າໄປເບິ່ງອີກເນາະ ໃນຂໍ້ຄວາມຫັ້ນ ຫຼືວ່າໃນຈີເມວເນາະ ກະປາກົດເຫັນວ່າຂໍ້ຄວາມທີ່ເຂົາເຈົ້າສົ່ງມາຫັ້ນເນາະ ເຂົາແຈ້ງວ່າຊ່ອງຂອງບ່າວຍືງນີ້ ບໍ່ສາມາດດຳເນີນການຕໍ່ໄປອີກເນາະ. ບ່າວຍືງກະຮູ້ສຶກເສຍໃຈແຮງ ຄິດຫຍັງບໍ່ອອກ ເຮັດຫຍັງກະຖືກໆຜິດໆນີ້ແຫຼະ. ໂອ້ ແນວໃດກະຕັດສິນໃຈວ່າບໍ່ໄດ້ແຫຼະ ຊ່ອງອັນນີ້ນີ້ ກະຄືສາເຫດທີ່ເຮົາເຮັດໃຫ້ຊ່ອງອັນນີ້ຫາຍໄປ ກະເຮົາກະຊິບໍ່ໄດ້ຖິ້ມໂທດທາງຢູທູບ ຫຼືວ່າຖິ້ມໂທດຜູ້ອື່ນເນາະ ເພາະວ່າມັນເປັນການເຮັດການກະທຳຂອງເຮົາເອງນີ້ແຫຼະ ເພາະວ່າເຮົາກະ ການສຶກສາອີ່ຫຍັງກະບໍ່ຄ່ອຍລະອຽດ ກ່ຽວກັບຫຼັກເກນຂອງຢູທູບເນາະ. ເພາະສະນັ້ນ ຖ້າວ່າເຮົາເຮັດຜິດກົດຂອງຢູທູບເນາະ ເຮົາກະຕ້ອງມີໂອກາດໄດ້ຮັບຜິດເນາະ ຮັບໂທດ ເຂົາເຈົ້າກະຕ້ອງໄດ້ລົງໂທດແບບນັ້ນແຫຼະ. ເຫດການທີ່ຂ້ອຍໄດ້ເລົ່າໃຫ້ທຸກຄົນໄດ້ຟັງ ສຳລັບຊ່ອງຂອງບ່າວຍືງທີ່ຫາຍໄປເນາະ ກະຄືຕອນນີ້ກະບໍ່ສາມາດນຳໃຊ້ໄດ້ເນາະ ເພາະວ່າບ່າວຍືງກະໄດ້ຮັບຂໍ້ຄວາມແລ້ວ ເຂົາເຈົ້າແຈ້ງມາວ່າບໍ່ສາມາດນຳໃຊ້ຊ່ອງຫັ້ນໄປແລ້ວເນາະ. ເຂົາເຈົ້າກະໄດ້ນຳອອກ ໜຶ່ງມາກະບ່າວຍືງກະເປັນຄົນບໍ່ຄ່ອຍຮູ້ກ່ຽວກັບຂໍ້ມູນຂ່າວສານຕ່າງໆ ເພື່ອທີ່ຈະກູ້ຄືນຊ່ອງນັ້ນໄດ້. ບ່າວຍືງກະມີແຕ່ທາງທີ່ຈະເຮັດໄດ້ ກະມີແຕ່ຊິຕັ້ງຊ່ອງໃໝ່ນີ້ແຫຼະ ກະຄືຊ່ອງທີ່ທຸກຄົນເບິ່ງນີ້ແຫຼະ. ຖ້າວ່າທຸກຄົນໄດ້ເບິ່ງໄດ້ຊົມ ກະຄືຊ່ອງໃໝ່ນີ້ແຫຼະ. ບ່າວຍືງກະຊິມາສ້າງຊ່ອງໃໝ່ຕໍ່ ເພາະວ່າທາງດຽວນີ້ແຫຼະ ບ່າວຍືງທີ່ສາມາດເຮັດໄດ້ ຫຼືວ່າສາມາດສ້າງລາຍໄດ້ ເຖິງຈະວ່າບໍ່ຫຼາຍ ເລັກໆນ້ອຍໆ ກະມີແຕ່ທາງດຽວນີ້ແຫຼະ ທີ່ບ່າວຍືງສາມາດຫາໄດ້ລາຍໄດ້ ເພາະວ່າທາງອື່ນເຮົາກະຫາບໍ່ໄດ້. ກະຄືຄົນຢູ່ໃນໝູ່ບ້ານບ້ານເຮົານີ້ ເຂົາເຈົ້ານີ້ສາມາດຫາແບບໄປເຮັດວຽກເຮັດງານ ຮັບຈ້າງຕາມເມືອງຕາມອີ່ຫຍັງ ຫຼືວ່າລ່າສັດລ່າເນື້ອຕ່າງໆ ເພື່ອຈະຫາລາຍໄດ້. ແຕ່ວ່າບ່າວຍືງນີ້ ແບບນັ້ນນີ້ຈະຫາບໍ່ໄດ້ ມີແຕ່ມີຄວາມສາມາດແບບນີ້ແຫຼະ. ເຖິງວ່າເຮົາຈະບໍ່ໄດ້ຫຼາຍ ກະມີແຕ່ເຮົາກະຊິສູ້ຊົນເຮັດແບບນີ້ແຫຼະ ຊິສ້າງຢູທູບແບບນີ້ແຫຼະ ເຮົາກະຊິບໍ່ປະບໍ່ຖິ້ມ. ເຖິງວ່າຈະບໍ່ຮັບຜົນສຳເລັດ ເຮົາກະຊິພະຍາຍາມເຮັດໃຫ້ທຸກຄົນໄດ້ເບິ່ງ ເພາະວ່າບ່າວຍືງກະຜ່ານມາຫຼາຍປີຫຼາຍເດືອນແລ້ວ ການເຮັດແບບນີ້ເນາະ ກະຕ້ອງໄດ້ສູ້ຊົນ ອົດທົນເຮັດຕໍ່ເນາະ. ແລ້ວກະຢາກໃຫ້ທຸກຄົນເນາະ ຊ່ວຍໃຫ້ກຳລັງໃຈເນາະ ໃຫ້ຄອບຄົວຂອງບ່າວຍືງເນາະ. ກະຄືຊ່ອງນີ້ແຫຼະ ຊ່ອງໃໝ່ເນາະ ຖ້າວ່າ FC ໃດທີ່ເຄີຍຕິດຕາມເບິ່ງຮັບຊົມຊີວິດການເປັນຢູ່ໃນຄອບຄົວຂອງບ່າວຍືງເນາະ ກະສາມາດເຂົ້າໄປເບິ່ງໄປຊົມ ຫຼືວ່າສຳຄັນກະຂ້ອຍຢາກຂໍໃຫ້ FC ເນາະ ທີ່ເຂົ້າມາເບິ່ງໃນຊ່ອງນີ້ແລ້ວ ກະຂ້ອຍຢາກຂໍໃຫ້ຄົນລະໜຶ່ງໄລ້ ໜຶ່ງແຊ ແລ້ວກະໜຶ່ງຕິດຕາມ ເພື່ອໃຫ້ບ່າວຍືງໄດ້ມີກຳລັງໃຈໃນການເຮັດຄລິບເນາະ. ຖ້າວ່າ FC ຕົວຍົງຂອງບ່າວຍືງທີ່ເຄີຍເບິ່ງເຄີຍຊົມ ເຄີຍແນະນຳແບບນີ້ແບບນັ້ນ ເຄີຍເປັນຫ່ວງເປັນໃຍໃຫ້ຄອບຄົວບ່າວຍືງ ກະຢາກໃຫ້ແຊເນາະ ຄລິບຂອງບ່າວຍືງ ເພື່ອບ່າວຍືງຈະມີກຳລັງໃຈໃນການສູ້ຊົນເຮັດຄລິບຕໍ່ໄປ. ແຕ່ເຮົາກະຊິຢາກຝາກແບບນັ້ນໃຫ້ທຸກຄົນເນາະ ກະຄືຊ່ອງບ່າວຍືງຊ່ອງໃໝ່ ຊື່ຊ່ອງກະແບບດຽວແຫຼະ ຂ້ອຍຢ້ຳອີກເພື່ອໃຫ້ທຸກຄົນສະບາຍເວລາການຄົ້ນຫາຊ່ອງບ່າວຍືງເນາະ ກະສາມາດພິມຊ່ອງແບບຊ່ອງເກົ່ານີ້ແຫຼະ ເພື່ອຈະໄດ້ຊົມຂໍ້ມູນຂ່າວສານຕ່າງໆ ທີ່ບ່າວຍືງໄດ້ເຮັດໃນອະນາຄົດ ຫຼືວ່າໃນພາຍໃນຂ້າງໜ້າ. ໂອເຄເນາະ ແລ້ວກະສຳລັບຄລິບນີ້ກະ ເຮົາກະຊິບໍ່ມີຫຍັງຫຼາຍ ມີແຕ່ສ່ຳນີ້ແຫຼະ ເຮົາຢາກແນະນຳໃຫ້ທຸກຄົນເນາະ ແລ້ວກະຢາກອວຍພອນໃຫ້ທຸກຄົນຈົ່ງຮັກສາສຸຂະພາບ ເພາະວ່າຊ່ວງນີ້ເປັນຊ່ວງລະດູຝົນເນາະ ກະຄືບ່າວຍືງກະມາຢູ່ໄຮ່ນີ້ກະຝົນຕົກ ບໍ່ໄດ້ເຮັດຫຍັງ ໄດ້ພາລູກພາເມຍເຂົ້າມາຢູ່ໄຮ່ ເພາະວ່າຢູ່ໄຮ່ຂອງເຮົາກະມີໄກ່ເຮົາລ້ຽງ ເຮົາກໍຕ້ອງໄດ້ເຂົ້າຕະຫຼອດແຕ່ລະມື້ເນາະ ເຖິງວ່າເຮົາຈະບໍ່ໄດ້ເສຍຫຍ້າເສຍຫຍັງ ກະເຮົາຕ້ອງໄດ້ເຂົ້າໄປລ້ຽງໄກ່ເກືອໄກ່ເນາະ. ຖ້າວ່າຝົນຕົກເຮົາກະຢູ່ຖຽງໄຮ່ ເຮັດກິນເຮັດຢາກ ເຮົາຢູ່ບ້ານກະຄືກັນ ເຮັດກິນເຮັດຢາກ ດີກວ່າເຮົາມາຢູ່ໄຮ່ເນາະ. ເອົ້າ ບໍ່ວ່າຫຼາຍຫາງ ແຕ່ເຮົາຢາກຝາກສ່ຳນີ້ເນາະ ຊ່ວຍເປັນຫູເປັນຕາ ຊ່ວຍເປັນກຳລັງໃຈໃຫ້ບ່າວຍືງເນາະ. ແລ້ວກະຕ້ອງຂໍຂອບອົກຂອບໃຈທຸກໆ FC ເນາະ ທີ່ຄອຍໃຫ້ກຳລັງໃຈມາຕະຫຼອດເນາະ ບໍ່ວ່າຊິເປັນພາຍໃນປະເທດ ຫຼືວ່າຕ່າງປະເທດເນາະ ທີ່ຄອຍເຕີມເຕັມ ແລ້ວກະຄອຍໃຫ້ຄອບຄົວບ່າວຍືງນີ້ຜ່ານມາໄດ້ເຖິງຈຸດນີ້ເນາະ. ແລ້ວກະເຮົາກັບເມຍກະມີແຕ່ຂໍຂອບອົກຂອບໃຈ ແລ້ວກະທຸກຄົນກະຊ່ວຍໃຫ້ກຳລັງໃຈເນາະ. ເອົາ ຂໍຂອບໃຈ.